ທ່ານ ດຣ. ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ເລຂາຄະນະພັກເຈົ້າຄອງນະຄອນຫຼວງວຽງຈັນ ໄດ້ໃຫ້ກຽດຕ້ອນຮັບບັນດາຜູ້ສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 8 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ນຳໂດຍທ່ານ ດຣ. ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ຮອງປະທານສະພາແຫ່ງຊາດ, ທັງເປັນຫົວໜ້າຜູ້ຮັບສະໝັກເລືອກຕັ້ງເຂດ 1 ເພື່ອລົງພົບປະ ແລະ ເປັນການເປີດບັ້ນຂະບວນການໂຄສະນາຫາສຽງແນະນຳຕົວ ໃນວັນທີ 25 ກຸມພາຜ່ານມາ ຢູ່ທີ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ. ໃນໂອກາດນີ້ ທ່ານເຈົ້າຄອງນະຄອນຫຼວງວຽງຈັນກໍໄດ້ກ່າວຕ້ອນຮັບຢ່າງອົບອຸ່ນ, ພ້ອມໄດ້ເຜີຍແຜ່ກ່ຽວກັບມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງພັກ, ກໍຄືກອງປະຊຸມໃຫຍ່ຄັ້ງທີ 6 ຂອງນະຄອນຫຼວງວຽງຈັນ, ລວມທັງນະໂຍບາຍ ແລະ ແຜນພັດທະນານະຄອນຫຼວງວຽງຈັນໂດຍຫຍໍ້, ເປັນຕົ້ນແມ່ນຫົກວິໄສທັດພັດທະນານະຄອນຫຼວງວຽງຈັນ, ຫົກຍຸດທະສາດ ແລະ ຫົກໂຄງການບຸກທະລຸ, 16 ໂຄງການໃຫຍ່, ແປດຄາດໝາຍ, ແປດໜ້າທີ່ ເພື່ອໃຫ້ສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ຮັບຮູ້ເຂົ້າໃຈເປັນເອກະພາບ ແລະ ນຳໄປເຜີຍແຜ່ເຊື່ອມຊຶມໃຫ້ປະຊາຊົນໄດ້ຮັບຮູ້ຢ່າງຖືກຕ້ອງ ເພື່ອພ້ອມກັນນຳໄປຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ ແລະ ສຳເລັດຕາມລະດັບຄາດໝາຍ. ສ່ວນທ່ານ ດຣ. ໄຊສົມພອນ ພົມວິຫານ ຕາງໜ້າໃຫ້ສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ກ່າວຂອບໃຈຕໍ່ອົງການປົກຄອງນະຄອນຫຼວງວຽງຈັນ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ ແລະ ອຳນວຍຄວາມສະດວກໃນການລົງສະໝັກຫາສຽງຕາມພາລະບົດບາດ, ພ້ອມຫວັງວ່າຈະສືບຕໍ່ໄດ້ຮັບການຊີ້ນຳເພື່ອໃຫ້ບັນລຸຄາດໝາຍໃນການປະຕິບັດໜ້າທີ່ຫາສຽງ ທີ່ທາງຄະນະກຳມະການເລືອກຕັ້ງລະດັບຊາດ ແລະ ຄະນະກຳມະການເລືອກຕັ້ງຂັ້ນນະຄອນຫຼວງວຽງຈັນ ກໍຄືຂັ້ນເມືອງໄດ້ວາງໄວ້. ແລະ ໃນເວລາຕໍ່ມາ, ບັນດາຜູ້ສະໝັກສະມາຊິກສະພາແຫ່ງຊາດຊຸດທີ 8 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ກໍໄດ້ສືບຕໍ່ລົງພົບປະໂຄສະນາຫາສຽງກັບພະນັກງານ, ທະຫານ, ຕຳຫຼວດ ຢູ່ທີ່ຫໍວັດທະນະທຳແຫ່ງຊາດ ໂດຍການເປັນປະທານຂອງທ່ານ ດຣ. ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ຮອງປະທານສະພາແຫ່ງຊາດ, ທັງເປັນຫົວໜ້າຄະນະລົງໂຄສະນາຫາສຽງເຂດ 1 ນະຄອນຫຼວງວຽງຈັນ, ເຊິ່ງມີທ່ານ ດຣ. ສິນລະວົງ ຄຸດໄພທູນ ເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນການລົງຫາສຽງຄັ້ງນີ້, ຜູ້ລົງສະໝັກແຕ່ລະທ່ານກໍໄດ້ຜັດປ່ຽນກັນຂຶ້ນລາຍງານປະຫວັດການເຄື່ອນໄຫວວຽກງານຂອງແຕ່ລະທ່ານ ເພື່ອໃຫ້ຜູ້ເຂົ້າຮ່ວມໄດ້ຮັບຮູ້ເຂົ້າໃຈຄວາມໝາຍຄວາມສຳຄັນຂອງການເລືອກຕັ້ງ ແລະ ໄດ້ເຂົ້າຮ່ວມໃຊ້ສິດຂອງຕົນເອງຢ່າງຄົບຖ້ວນ, ໂດຍມີເປົ້າໝາຍ 300 ສ່ວນຮ້ອຍໃນສາມດ້ານ, ເປັນຕົ້ນ ໃຫ້ມີຜູ້ມາໃຊ້ສິດເລືອກຕັ້ງໄດ້ປ່ອນບັດ 100 ສ່ວນຮ້ອຍ, ລົງຄະແນນສຽງຖືກຕ້ອງ 100 ສ່ວນຮ້ອຍ ແລະ ຮັບປະກັນໃຫ້ບັດເລືອກຕັ້ງມີຄວາມສະຫງົບ 100 ສ່ວນຮ້ອຍ. ສຳລັບເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ແມ່ນມີຜູ້ລົງສະໝັກ 24 ທ່ານ, ເປັນຍິງແປດທ່ານ ທີ່ລົງສະໝັກສະມາຊິກສະພາແຫ່ງຊາດ, ສ່ວນສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ແມ່ນມີ 27 ທ່ານ. ການເລືອກຕັ້ງສະມາຊິກສະພາແຫ່ງຊາດ ແມ່ນການສົ່ງເສີມປະຊາທິປະໄຕ, ສົ່ງເສີມສິດເປັນເຈົ້າຂອງປະຊາຊົນ ໂດຍເລືອກເອົາຜູ້ແທນໄປປະຕິບັດໜ້າທີ່ແທນປະຊາຊົນ. ໝາຍຄວາມວ່າພວກເຮົາຈະໄດ້ເປັນຜູ້ແທນປະຊາຊົນ ຖ້າຫາກຖືກເລືອກຕັ້ງ ແລະ ການເລືອກຕັ້ງໃນຊຸດນີ້ແມ່ນໄດ້ມີການຄັດເລືອກ ແລະ ຫ້າງຫາກະກຽມທາງດ້ານບຸກຄະລາກອນມາຈາກຫຼາຍຂົງເຂດ, ຊຶ່ງຂ້າພະເຈົ້າເຫັນວ່າການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 8 ກໍຄືການເລືອກຕັ້ງສະມາຊິກສະພາປະຊາຊົນຂັ້ນແຂວງໃນຊຸດນີ້ ຖືວ່າແມ່ນເຫດການປະຫວັດສາດ ແລະ ກໍມີຄວາມສຳຄັນ, ມີຄວາມໝາຍທາງການເມືອງທີ່ຍິ່ງໃຫຍ່ທີ່ສຸດ. ແລະ ໃນຕອນບ່າຍຂອງວັນດຽວກັນ, ບັນດາຜູ້ລົງສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 8 ເຂດ 1 ນະຄອນຫຼວງວຽງຈັນ ຍັງໄດ້ລົງພົບປະຫາສຽງກັບບັນດາຄູອາຈານ ແລະ ນັກສຶກສາ ຢູ່ທີ່ມະຫາວິທະຍາໄລແຫ່ງຊາດ, ໂດຍການຕ້ອນຮັບຂອງທ່ານຮອງສາດສະດາຈານ ລຳໄມ ພິພັກຄະວົງ ຮອງອະທິການບໍດີມະຫາວິທະຍາໄລແຫ່ງຊາດ, ເຊິ່ງຢູ່ສະຖານທີ່ດັ່ງກ່າວແມ່ນໄດ້ຈັດສອງໜ່ວຍເລືອກຕັ້ງ ເພື່ອສ້າງຄວາມສະດວກແກ່ນັກສຶກສາ ກໍຄືຜູ້ມີສິດເລືອກຕັ້ງ ເພື່ອຮັບປະກັນການໃຊ້ສິດໃຫ້ບັນລຸເປົ້າໝາຍ. ຂ້າພະເຈົ້າຄິດວ່າການເລືອກຕັ້ງໃນຊຸດນີ້ ຄິດວ່າແມ່ນມີຄວາມໝາຍຄວາມສຳຄັນທີ່ສຸດ ເພາະວ່າຈະເປັນການເລືອກເອົາບັນດາຕົວແທນຂອງບັນດາທ່ານຫັ້ນເນາະ ເຂົ້າຢູ່ໃນສະພາ ເພື່ອຈະສາມາດຕອບສະໜອງຄວາມມຸ່ງມາດປາດຖະໜາຂອງບັນດາທ່ານເນາະ. ຈັ່ງຊັ້ນນີ້ ຂ້າພະເຈົ້າຄິດວ່າໃນວັນທີ 20 ເດືອນ 3 ທີ່ຈະມາເຖິງນີ້ ລະແມ່ນຂໍຮຽກຮ້ອງໝົດທຸກຄົນເນາະ ປະຊາຊົນບັນດາເຜົ່າ ລະແມ່ນອອກມາໃຊ້ສິດເພື່ອເລືອກຕັ້ງເອົາຕົວແທນຂອງຕົວເອງເຂົ້າຢູ່ໃນສະພາເພື່ອ ຂ້າພະເຈົ້າກໍສຸດທີ່ມີຄວາມດີໃຈ ເພາະວ່າເປັນຄັ້ງໜຶ່ງໃນປະຫວັດສາດເນາະ ເປັນຄັ້ງໜຶ່ງໃນຊີວິດຂອງເຮົາ ທີ່ວ່າທາງການຈັດຕັ້ງກໍຄືພັກລັດເຮົາ ໄດ້ໃຫ້ເຮົາມີໂອກາດເຂົ້າມາຢືນຢູ່ໃນຈຸດນີ້. ຖ້າວ່າຂ້າພະເຈົ້າໄດ້ຖືກສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດໃນເທື່ອນີ້, ຂ້າພະເຈົ້າຈະສຸມສະຕິປັນຍາເຫື່ອແຮງເນາະ ປະຕິບັດໜ້າທີ່ວຽກງານທີ່ທາງສະພາມອບໝາຍໃຫ້ ແລະ ຈະນຳເອົາຄຳຄິດຄຳເຫັນຂອງພາກສ່ວນຕ່າງໆ ແລະ ກະຄວາມຂັດຂ້ອງຂອງພໍ່ແມ່ພີ່ນ້ອງປະຊາຊົນ ແລະ ນຳໄປສ່ອງແສງລາຍງານຕໍ່ສະພາ ໃຫ້ ຫ້ເພິ່ນແກ້ໄຂຕາມຄວາມເໝາະສົມ.